ສະບາຍດີນ້ອງແຕ. ໂດຍ ສະບາຍດີ. ເຮັດທ້ອງປຸ້ງແທ້ນີ້. ເຂົ້າບໍ່ໄດ້. ຮະ? ທີ່ເຂົ້າຮົ້ວບໍ່ໄດ້. ບໍ່ໄດ້. ແມ່ນອັນນັ້ນບໍ່? ແມ່ນຖືກອັນລັອກບໍ່? ເອີ ມັນຖືກ ມັນເພີດ. ປາໂຕ ລຸ້ນໄຂເອງບໍ່ໄດ້. ຊິໄປເຮັດຫຍັງເດນີ້? ໄປເອົານ້ຳມັນມາທອດໄຂ່. ເອົານ້ຳມັນມາທອດໄຂ່. ຊິບໍ່ເພບໍ່? ເດ້ຊະ. ເອີ ມັນ ໃຫ້ມັນແດດເດ້. ເອົານີ້ ຝົນຢຸດຕົກເລີຍບໍ່? ໄປບໍ່ເຫັນມີຄົນ ຫານ້ຳມັນນີ້ ຊວນເມຍຈະໄປ ເອີຍ ຜົວກໍບໍ່ປາກ ແກບເອີ້ນກໍ ເອີຍ ວ່າ ໄປມື້ນີ້ ໄປຫາໜໍ່ໄມ້. ຮະ? ໄປຫາໜໍ່ໄມ້ປະ. ໄປ ມື້ນີ້ແລ້ວ. ຄັນໄປຫາໜໍ່ໄມ້ ໄປຫາໃສນະ? ຢູ່ຫ້ວຍ. ໃສ່ຜ້າເຮົາ ເພື່ອນລາວ ບໍ່ ແຕ່ ຫຶ ໂອ້ ເອີ້ນຊື່ໆໄດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ອ້າວ ໂອເຄ ພີ່ນ້ອງ ເປີດພາບຂຶ້ນມານີ້ກໍຢູ່ເຮືອນສາວເທືອງເດີ ມານີ້ຝົນຢຸດຕົກແລ້ວ ພີ່ນ້ອງເອີຍ ກະໄດ້ມາລຸຍງານຢ່າງເປັນທາງການບາດນີ້ ຈົນກວ່າຝົນຈະຕົກອີກ ພີ່ນ້ອງເອີຍເນາະ. ບ່າວບັດກະມານຳ ພີ່ນ້ອງ ມາຊ່ວງເຊົ້ານີ້ລະ ແຕ່ວ່າສາຍໆຈັກໜ້ອຍ ບ່າວບັດຊິເມືອພາລູກໄປຫາໝໍຕາມນັດ ພີ່ນ້ອງເອີຍ. ໄປມື້ວານນີ້ແລ້ວ ເພິ່ນໃສ່ຢາອີ່ຫຍັງໃຫ້ ຄວາມໄຂ້ລົດລົງແລ້ວ ກໍເລີຍມາຢູ່ເຮືອນ ພີ່ນ້ອງ. ເພິ່ນນັດໄປຢູ່ຫ້າມື້ ພີ່ນ້ອງ. ນ້ອງເດຍນະ ເພິ່ນນັດໄປຢູ່ຫ້າມື້ ທ່ຽວໄປໃຫ້ຄົບຫ້າມື້ ໄຂ້ຈັ່ງຊິຫາຍຂາດ ເພິ່ນວ່າໄຂ້ຫວັດໃຫຍ່ ເພິ່ນຕວດພໍ້ສາຍພັນຍຶມ ເພິ່ນວ່າມັນໃຫຍ່ແຮງເນາະ. ມານີ້ກໍມາເຮັດເຮືອນ ໄດ້ຊ່າງເພິ່ນກໍຖາກປຶ້ມປ້ຳປຶ້ມປ້ຳຢູ່ ພີ່ນ້ອງເອີຍ. ເນາະ ມື້ນີ້ມາກະ ໂອ້ ບັນຍາກາດຄ່ອນຂ້າງຈະດີໄດ໋ ພີ່ນ້ອງເອີຍ. ເຮົາກໍບໍ່ໄດ້ມາຫາທາງນ້ອງແຕຫຼາຍມື້ແລ້ວ ພີ່ນ້ອງເອີຍ. ຊິເຂົ້າໄປທັກທາຍເບິ່ງເພິ່ນເຮັດຫຍັງຢູ່ ພີ່ນ້ອງເອີຍເນາະ. ໄປ ເຂົ້າໄປທັກທາຍເບິ່ງທາງນ້ອງແຕກ່ອນ ຈັ່ງຊິໄປເຮັດຊ່ອຍຊ່າງ ພີ່ນ້ອງເອີຍ. ເພາະວ່າທາງຊ່າງເພິ່ນກະ ໂອ້ ໂອ້ ອ້າວ ສາວເທືອງໄດ້ຄົນມາແຕ່ໃສຢູ່ນຳ? ສະບາຍດີເດີ. ແມ່ນ້ອງພອຍ. ແມ່ນ້ອງພອຍ. ໂດຍ. ເອົາ ເຄີຍໄປດຳນານະບໍ່? ບໍ່ ຍັງບໍ່ ເພິ່ນຍັງບໍ່ໄດ້ເຄີຍໄປ. ນ້ອງພອຍເດ້ ບໍ່ເຄີຍບໍ່? ເດ້ ນ້ອງ ເອີ ຊິພາກັນໄປທາງໃດເດນີ້? ໄປຫາໝາກຫຸ່ງມາຕຳສູ່ກິນ. ສູ່ຊ້າງກິນບໍ່? ບ່າວບັດກໍບໍ່ແມ່ນຊ້າງບໍ່? ໄດ້ ບໍ່ເປັນຫຍັງ. ໂອເຄ ໂອເຄ ສະ ໄປໆ ຂອບໃຈ. ເພາະບໍ່ມີອັນຫາສູ່ກິນເລີຍ ຫາແບບນີ້ມາສູ່ກິນ. ດີ ດີ ດີ. ວ້າ ແຕ່ຝົນຢຸດຕົກ ນ້ອງແຕເຜົາເດີ່ນບ້ານເລີຍບາດນີ້ ຄວັນກຸ້ມໆ ພີ່ນ້ອງເອີຍ. ໂອ້ ຝົນຢຸດຕົກມື້ດຽວ. ທາງນ້ອງແຕກັບນ້ອງບອຍເພິ່ນເຮັດຫຍັງຢູ່ເດ້? ສະບາຍດີ. ເຜົາຂີ້ເຫຍື້ອຖິ້ມບໍ່ນີ້? ມັນຝົນຢຸດຫຼາຍມື້ແລ້ວເນາະ. ເອີ ບໍ່ໄດ້ມາທາງນີ້ເປັນສອງສາມມື້ແລ້ວ ພີ່ນ້ອງເອີຍ. ໂອ້ ຫົວສີໄຄກໍເສຍຫຍ້າອອກບັກໃຫຍ່ ກໍງະກໍง้າງບາດນີ້. ບໍ່ ອີກບໍ່ຮອດທິດນີ້ກອດບໍ່ຫຸ້ມພຸ້ນລະນີ້. ຍັງເສຍອອກບໍ່ເບິດເດ້ ຜູ້ທາງໜ້າເສຍໃຫ້ມັນເບິດເດີ ຕອນແລງນີ້ ມັນຈັ່ງເປັນແຖວງາມ. ຮະ? ເອີຍ ເຂົ້າມາ ໂອ້ ເຮືອນສະອາດສະອ້າງແທ້ນີ້. ຝົນຢຸດຕົກບໍ່? ປ້າດ ແຕ່ເປັນຕາຢູ່ອີ່ຫຼີ ແບບນີ້ຂ້ອຍກໍມາຄູ່ມື້ແລ້ວນີ້. ຮະ ສະບາຍດີ. ເຮັດຫຍັງກິນນີ້? ຊິທອດໄຂ່. ວ່າຊິທອດໄຂ່ໄກ່. ໂອ້ ແມ່ນຫຍັງຫັ້ນນະ? ແມ່ມາກີ້. ເປັນໃດປາດຸກນະ ຂາຍເບິດແລ້ວບໍ່? ໂອ້ຍ ລືມເອົາຕິດໄມວ່ະ ກໍບໍ່ໄດ້ຍິນແລ້ວອັນນີ້. ເອົ້າ ນ້ອງກະລອກ ເຈົ້າວ່າຊິຊື້ມື້ນັ້ນ ເຈົ້າກໍເມືອມັນຄ່ຳເດ້. ແລ້ວຂາຍຈັກເທື່ອແລ້ວ ໄດ້ຄ່າຊື້ຊິງມານີ້? ສອງ ສອງເທື່ອລະ. ບໍ່ ເທື່ອດຽວນະ. ເທື່ອບໍ່ມີຊິງໃຫ້ ຂາຍໃຫ້ເຈົ້າແລ້ວ ເທື່ອບໍ່ມີຊິງກໍຕອນນັ້ນ ຕອນມາເຮັດເຮືອນສາວເທືອງມື້ທຳອິດນະ. ບັດມີຊິງຫາກະໄປຂາຍເທື່ອໜຶ່ງ. ຂາຍໃຫ້ໃຜບາດນະ? ດີ ຂາຍໃຫ້ຄົນໃກ້ໆນີ້ ຂາຍໜຸ່ມໂອຍນີ້. ເອີ ຄັກປານໂທ ຕ້ອງເວົ້ານີ້. ເພິ່ນກໍເລີຍບໍ່ໄດ້ຄ່ອຍກິນນະ ອີກຢ່າງກໍເຮົາບໍ່ແມ່ນວ່າບໍ່ຢາກດອກ ເຮົາກໍ ກິນຫຼາຍ ກິນຫຼາຍແລ້ວເຮົາກໍມັນປະໄວ້ນະ ມັນບໍ່ມີແນວກິນ. ມັນ ໝໍທິງມາເຮັດຫຍັງໃສ່ນີ້ ອັນນີ້? ມາຫຼິ້ນ. ຢູ່ນີ້ປະຈຳບໍ່ ຄືມື້ນີ້ທິງ? ຄັນແນ່ເຮີ້ຍ. ຍັງ ບໍ່ ໝາກນາວ ບໍ່ມີ. ໃຜເປັນຜູ້ມ້ຽນເຮືອນນີ້ ນ້ອງແຕບໍ່ ຫຼືມ້ຽນນຳກັນ? ມ້ຽນນຳກັນ. ຝົນເຊົາຕົກແມ່ກໍເລີຍມ້ຽນ. ຝົນເຊົາຕົກມານີ້ ແດດມານີ້ເນາະ. ແມ່ນ. ຊ່າງເປັນມັນກໍສະອາດແລ້ວ ເຫັນບໍ່? ເມຍຂ້ອຍຊັກເຄື່ອງມານີ້ເດ້. ເຮົາຊັກມື້ຊືນນັ້ນເຄື່ອງ ມື້ມັນແດດຕອນເຊົ້ານະ ແລ້ວຕອນແລງແລ້ວມັນຕົກນະ. ເດ້. ແມ່ນ. ຫາກໄຄແນ່ເຄື່ອງມັນກໍແຫ້ງ ລົມພັດ ອີໂມເບິດແລ້ວ. ນັ້ນເບິດ ໂມ້ເບິດເຄື່ອງຮະ. ແຕ່ບໍ່ມີຮອດເຄື່ອງນຸ່ງເລີຍກີ້ນີ້. ແມ່ນບໍ່? ບໍ່ມີຫອມແດງ ບໍ່ໄດ້ເຄີຍຊື້. ຫາຫອມແດງບໍ່? ຫານະ ບໍ່ມີ. ຖ້ວຍບ່ວງກໍຍັງບໍ່ໄດ້ລ້າງ. ບໍ່ ໄດ້ພາກັນເຮັດຫຍັງກິນແຕ່ລະມື້ຊ່ວງຝົນຕົກນະນ້ອງແຕ? ໜໍ່ໄມ້ ໜໍ່ໄມ້ ໜໍ່ໄມ້ຢ່າງດຽວ. ແມ່ນ. ໂອ້ ຄັກຫຼາຍ ຕົ້ມເນາະ ຕົ້ມໜໍ່ໄມ້ ຈ້ຳແຈ່ວ. ແມ່ນຢູ່ບໍ່ນ້ອງແຕ ອັນນີ້? ສ່ອງເຂົ້າທາງໃນກໍຄືສະອາດແທ້ມື້ນີ້. ພາກັນປັດມື້ນີ້ແຫຼະ ບໍ່ ບໍ່ ຮະ ນາຊິຕົວະອີ່ຫຍັງ ພາກັນໄວ້ມື້ນີ້ແຫຼະ. ຫາກະມ້ຽນມື້ນີ້ບໍ່? ແຕ່ເກົ່າມັນກໍ ຝົນຕົກເນາະ. ມັນຫາກະແດດ. ຄັກໆ ໂຕນີ້ຄືແປດແທ້ມື້ນີ້. ນ້ອງເຂີຍ ແລ້ວມັນແດດເນາະ ລຸງມັນຊິຫຍອກກັນ ມັນບາດ ຮົ່ວລົງມາ ນ້ຳກໍຫົກເບິດຄືຊິໄດ້. ບໍ່ ມ້ຽນໃຫ້ເຮືອນ ໃຫ້ມັນແດດເດ້. ເອົານີ້ ຝົນຢຸດຕົກເລີຍບໍ່? ໄປກໍບໍ່ເຫັນມີຄົນ ຫານ້ຳມັນນີ້ ຊວນເມຍຈະໄປ ເອີຍ ຜົວກໍບໍ່ປາກ ແກບເອີ້ນກໍ ເອີຍ ວ່າ ໄປມື້ນີ້ ໄປຫາໜໍ່ໄມ້. ຮະ? ໄປຫາໜໍ່ໄມ້ປະ. ໄປ ມື້ນີ້ແລ້ວ. ຄັນໄປຫາໜໍ່ໄມ້ ໄປຫາໃສນະ? ຢູ່ຫ້ວຍ. ໃສ່ຜ້າເຮົາ ເຮືອນລາວພຸ້ນລະ. ບໍ່ ແຕ່ ຫຶ ໂອ້ ຊື່ໆໄດ້ ປຽກເບິດ. ມື້ໃດກໍເຄີຍເຮົາໄປຫາໜໍ່ໄມ້ແລ້ວ ນ້ຳມາຮອດເຮືອນແລ້ວ ນ້ຳຖ້ວມເຮືອນ. ນ້ຳຖ້ວມເຮືອນແບບໃດນະ? ມັນອັນນັ້ນ ມັນຕົກແຮງແລ້ວ ມັນອັ່ງແຖວນີ້ ມັນຫົ່ງມາແຖວນີ້ນະບໍ່? ໂອ້ຍ ເຕັມເບິດພີ້ ຕົ້ນພຽງອັນນີ້ ລົງເບິດນ້ຳຈາກນີ້ກະໄຫຼຈຳເຮົາໂຕ່ງສາຍຟ້າເລີຍ ຢູ່ຫວ່າງນີ້ຄືກັນ ນ້ຳມາພໍດີພີ້ແຫຼະ ໜ້າຕ່າງນັ້ນນະ. ຍ່າງໄປບໍ່ ຄັນໄປຫາໜໍ່ໄມ້ນະ? ຍ່າງໄປໃສລະ? ພຸ້ນແຫຼະ ຫ້ວຍພຸ້ນ ປະມານກິໂລໜຶ່ງ ກິໂລປາຍ. ໂອ້ ນ້ອງແຕກໍຍ່າງເຢັກເພວເຢັກເພວໄປຄືກັນ. ຫຼືໃຫ້ໜຸ່ມບອຍອອງ ບໍ່ນີ້ ຍ່າງແລ້ວ ມັນກໍໄປໄດ້ຢູ່ເນາະ. ຍ່າງໄປ ຢ່າຍ່າງແໝ ຕ້ອງອອງ. ໂອ້ ໂຕໃຫ້ອອງເຮົານະ ບໍ່ຮອດຫ້ວຍດອກ. ຈັກໂລ ຈັ່ງວ່າບໍ່ຮອດເລີຍ? ຈັກໂລ ຈັກໂລກໍບໍ່ຮອດນະ ຫ້ວຍນະ ເນາະ ໜຸ່ມບອຍ. ຈັກໂລຈັ່ງຊິ ນ້ຳໜັກໄປ ລອງໄປຕໍ່ຢາ ນ້ຳໜັກຂຶ້ນຢູ່ແລ້ວ. ນ້ຳໜັກ 1000 ໂລລະ 1000 ໂລແລ້ວ. ແມ່ນແຫຼະ. ເຮີ້ຍ ໄປຖິ້ມໃຫ້ຂ້ອຍແດ່ນີ້. ໂອ້ ໜ້າຢູ່ ໜ້າຢູ່. ເສຍດາຍບໍ່ໄດ້ກິນໝາກຄໍ້ມື້ນີ້ເນາະ. ໄປຫາໜໍ່ໄມ້ບໍ່ເອົາໝາກຄໍ້ມາ. ມັນແບບ ມັນບໍ່ຢາກຂຶ້ນນະ ມັນຝົນຕົກໃສ່ແລ້ວມັນມື່ນຈົນຕົກ. ມັນ ຕົ້ນມັນລື່ນບໍ່? ແມ່ນ. ເອີ. ເດ້ນີ້ສາຍສາກໂຄມ ຊິຍາກພຽງ ສາຍສາກໂຄມຫັ້ນ. ເປັນຈັ່ງໃດ? ສາຍສາກໄຟແລ້ວ ຫຼື ມັນຊິໄປສຽບຈັ່ງໃດ? ໄດ້ສຽບແຕ່ໄຟຟ້າບໍ່? ກັ້ນຕັກກະແຕນມື້ນີ້ກໍບໍ່ໄດ້ ມັນບໍ່ມີ. ກ້ານຢູ່ໃສນະ? ພຸ້ນແຫຼະ ຢູ່ຫ້ວຍ. ໂອ້ ໄປກັບນ້ອງກະລອກນີ້. ບໍ່ ໄປກັບໝໍລິງ. ໄປກັບໜຸ່ມລິງ. ໜຸ່ມລິງ. ໂອ້ ໜຸ່ມທົດສະກັນເຈົ້າຫັ້ນເດ້. ແລ້ວອັນ ຊ່າງເປັນແທ້ນ້ອງແຕ ຊິຢູ່ກັບໃຜໄປ? ໄປໃສ? ອ້າວ ໜຸ່ມບອຍໄປກ້ານແຫຼະ. ໄປແລ້ວເດ້ມື້ຄືນນີ້. ນັ້ນແຫຼະ ຈັ່ງວ່າໜຸ່ມບອຍໄປກ້ານ ໜຸ່ມແຕຢູ່ກັບໃຜຊະ? ໄປຫຼິ້ນເຮືອນແມ່ນາງຖ້າ. ໂອ້ ໄປຢູ່ພຸ້ນຖ້າ. ແມ່ນ ເທື່ອກໍຫຼິ້ນເຮືອນເອື້ອຍເຮືອງ ມື້ນັ້ນກຳລັງໄປມື້ຄືນນີ້ເນາະເຮີ້ຍເນາະ. ໂອ້ ມັນບໍ່ມີ ຊ່ວງນີ້ຝົນຕົກຄຶ້ມໂພດ. ເອົາເຊິ່ງອ້ອຍ. ໃນກະສອບນີ້ ພວມໄຟລຸກນີ້ ເອົາໄປຖິ້ມໃສນີ້ ຫຼືຂະຫຍະປຽກບໍ່ໂຕນີ້? ມັນປຽກ ຊິເອົາໄປຖິ້ມ. ບໍ່ປຽກນະ ບໍ່ຢາກຈູດ ຈູດມັນກໍຊິຄຸ້ນ ກໍມາຈູດແບບພວກແບບແຮງ ແຮງຄັກນະ. ຊິເອົາໄປຖິ້ມຢູ່ປ່າ. ປັດໂຕ ອຶ້ງແຮງຂ້ອຍບາດນີ້. ເຮືອນຂ້ອຍບໍ່ໄດ້ແປນຊ່ຳນີ້ເດ້ດຽວນີ້. ໂອ້ຍ ມັນຊິແປນຈັກມື້ເດ້ ມັນຝົນຕົກ ມັນກໍຫົກຄືເກົ່າ. ຊ່ວງຝົນຕົກເຮີ້ຍ. ຝົນຕົກກໍຫົກຄືເກົ່າ. ຝົນຕົກບໍ່ຕິໃຜໃດ ມັນບໍ່ຈັກແນວໄວ້ ເສື້ອຜ້າກໍອຶງ. ເສື້ອຜ້າກໍຈົນມີກິ່ນພຸ້ນແຫຼະ. ຄຳຝົນຕົກຮະ. ໂອ້ ໂດໂດກໍໃຫຍ່ເປັນບ່າວລະ. ຄືໄລ່ມານີ້. ເປັນໃດ ອ້າຍບໍ່ໄດ້ເຂົ້າມາ ມີຄົນເຂົ້າມາຫາຢູ່ບໍ່? ບໍ່ມີ. ທິດປາຍລະ ຫ້າຫົກມື້ລະ ບໍ່ໄດ້ມາວຽນທາງນີ້ ຝົນຕົກຄູ່ມື້ ຄູ່ມື້ເຮີ້ຍເນາະ. ຝົນຕົກຄູ່ມື້ ຈົນບໍ່ມີຮອດ ຊ່ວງຝົນຕົກນີ້ບໍ່ມີຮອດແບັດຫຼິ້ນ. ເຫຼື້ອມມາບມາບ ເຮືອນນ້ອງແຕມານີ້ ໂພດໂພໝາກໂມໝາກໂຕນອີ່ຫຼີອັນນີ້ ເຮັດໃດຝົນຊິບໍ່ຢຸດເລີຍບາດນີ້. ຄັນແມ່ນວ່າຝົນມັນບໍ່ຕົກ ມັນກະແບບ ຄັນແມ່ນວ່າຝົນຕົກຕະຫຼອດ ເຮົາກະ ຊິໄປເກືອປາບໍ່? ວ່າຍັງບໍ່ໄດ້ເກືອບໍ່ນີ້? ບໍ່ ຂ້ອຍປ່ຽນເກືອແຕ່ຕອນເພນເທື່ອດຽວ ເທື່ອດຽວພໍ. ມື້ວານນີ້ເດ້ຊະ? ມື້ວານນີ້ເກືອແລ້ວ. ເປັນໄດຈັ່ງເກືອເທື່ອດຽວບາດນະ? ຮະ? ມັນເປືອງເຮີ້ຍ. ໄປຫົວອາຫານ. ມັນໃຫຍ່ແຮງບໍ່ປາ? ສີ່ຫ້າເທື່ອນີ້ລະ ຫົວອາຫານນະເບິດໄປປະມານເກືອບຢາກເຂົ້າ 2 ລ້ານພຸ້ນບໍ່ຈັກ ໄປບາດລະສອງສາມແສນ ຫົວອາຫານບໍ່ໄດ້ເອົາເປັນສອບດອກ. ເອີ ເປັນສອບມັນຜັດແພງ. ຫົວອາຫານ ສອບເທົ່າໃດບາດ? ສອບໜຶ່ງ 490,000 ບໍ່? 480,000 490,000 ນີ້ແຫຼະ. ດຽວນີ້ບໍ່ແມ່ນຮອດ 500,000 ແລ້ວບໍ່? ພາລາວໄປທາງນີ້ ທາງນີ້ມັນໝື່ນ. ເກືອເຫິງບໍ່ບາດນະ? ຮະ? ເກືອດົນບໍ່? ຈັ່ງເບິດຫັ້ນນະ. ຊື້ເທື່ອລະ 10 ໂລ 10 ໂລບໍ່ຮອດທິດ. ເບິ່ງ ໄປເບິ່ງປາກ່ອນ ຂ້ອຍກໍໄດ້. ປາດໂຕ ຊ່ຳແຂ້ ຈອງເຮົາ ນ້ຳເພິ່ນນວນໆ ນ້ຳຈໍລະເຂ້. ລອງເຄາະດູໃຫ້ມັນເພິ່ນຂຶ້ນນະ. ຂຶ້ນດອກ ຄັນບໍ່ກະສອບ ຄວກໆໆໆ ຫັ້ນເດີ. ວ້າວ ໂຕນ້ອຍກໍມີເດ້ບໍ່ບອດ? ເຈົ້າວ່າມັນໄດ້ລູກບໍ່? ຊ່ຳຈໍລະເຂ້ອັນນີ້. ໂຕຊ່ຳນິ້ວຊີ້ເຈົ້ານັ້ນກໍມີເດ້ບໍ່ບອດ? ເຈົ້າວ່າມັນອອກລູກບໍ່? ບໍ່ແຫຼະ ໂຕມັນຫຍອດນະມາ. ຫື ພວກເຮົາເອົາຂຶ້ນໂຕນັ້ນບໍ່ມີເລີຍເນາະ ໂຕນ້ອຍເນາະ. ຫຼືມັນອອກລູກແລ້ວບໍ່? ວ່າໄປ. ມັນກິນໃບຜັກບົ້ງໂຕບໍ່ມີ. ພໍລະເກືອຊ່ຳນະ. ພໍແລ້ວ. ບໍ່ອີ່ມປາບາດນີ້. ອີ່ມ ມັນກິນໃບຜັກບົ້ງໄປ. ເຮົາຕ້ອງໄປຫາເດັດໃບຜັກບົ້ງມາໃຫ້ມັນກິນ. ມັນຕອດຂາບໍ່? ຕອດບໍ່? ມັນຕາຍຊ່ວງຝົນນີ້ກໍບັກຫຼາຍ ມັນບືນອອກ. ກິນເປັນບໍ່ຍອດແດງໆນີ້ ຈັ່ງບໍ່ດຶງຖິ້ມນີ້? ຫາກໍເອົາມາປູກມື້ວານນີ້ ເຖິງຜັກກະຫຍອກກະແຍງ. ກົກຫຍັງນີ້ນະ? ເຂົາເອີ້ນຫຍັງລະ? ກິນໄດ້ບໍ່? ຍັງບໍ່ຮູ້ເດ້. ເຫັນເຂົາ ຖາມແມ່. ເດ້ ພໍແດ່ຕົວນີ້. ອໍ ມັນໃຫຍ່ແຮງແລ້ວເນາະ. ປີ້ງຕົວໜຶ່ງກໍອີ່ມແລ້ວຜູ້ດຽວ. ບໍ່ ຫາດ ຄັນໃສ່ເບັດນີ້ສຽບຂີ້ເດືອນມາ ຢ່ອນປັອບລົງນີ້ ຢ້ານບໍ່ຮອດນາທີເນາະ. ບໍ່ເອົາຂີ້ກະເດືອນ ເອົາມາຄູນ ຂີ້ກະເດືອນມັນເໝັນ. ເອົາດ້ວງຄູນເອົາບໍ່? ປ້ອນປ້ອມລົງນີ້ກິນແລ້ວເດ້ນີ້ເນາະ ລອງແຫຼະ ເຄີຍລອງແລ້ວບໍ່? ຄິດກິນຕະຫຼອດ ເພາະວ່າບໍ່ຢາກ ບໍ່ຢາກລົງ ບໍ່ກວນມັນ. ແມ່ນແລ້ວ ໃຜຊິລົງ ຢ່ອນລົງແລ້ວມັນສາດແລ້ວເບາະ. ປັບກໍປັບເລີຍເດ້. ໂອ້ 10 ໂຕກໍ 10 ບາດ ເອົາລະໂຕລະໂຕລະນັບບາດເລີຍ. ຕົງນັ້ນມັນຂັງໄວ້ແລ້ວເນາະ. ໂອ້ ໄກ່ກໍເປັນບ່າວບາດນີ້ ໄກ່ສອງໂຕນ້ອຍໆນັ້ນບໍ່ນີ້ນະ? ແມ່ນ. ປາດ ເຕີ ມາແລ້ວບັດນີ້ນະ ມັນຜ່າແລ້ວນີ້ ມັນຄົງຫຼາຍແລ້ວ. ເດືອນ 9 ໃກ້ຊິມາແລ້ວ ໃບກ້ວຍເນາະ ພໍສອງຄົວສາມຄົວພຸ້ນແລ້ວນີ້. ໃບບວບພັດເຫຼືອງ ບໍ່ທັນເປັນໝາກຊ້ຳເນາະ. ຖ້າໄຂ່ດາວບໍ່? ຕາຍຈົນບໍ່ຢາກເນາະບາດ. ມັນອັນນັ້ນ ມັນນ້ຳແຊ່ຄຶມເບິດເນາະ. ປາດເຕີ ເຢັນຄັກອີ່ຫຼີບາດນີ້ ເບິ່ງແດ່ພີ່ນ້ອງ ແມ່ນບໍ່ບອດເວົ້າເອົາໄດ໋. ບໍ່ບອດນັ້ນລາວບໍ່ເຄີຍຕົວະດອກ ຫົກລາວກໍວ່າຫົກໂລດແຫຼະ. ອ້າວ ຊິຕົວະເຮັດຫຍັງ? ເຈົ້າຕົວະຄົນບໍ່ເປັນເດີ ບໍ່ບອດເດີ. ເຈົ້າຢ່າໄປເຮັດແນວຜິດເດີ ຈັ່ງໃດເຈົ້າຕົວະເມຍເຈົ້າບໍ່ໄດ້. ຕາກໍເຫັນຢູ່ເນາະ ໜຸ່ມບອຍ. ຝົນເຊົາແລ້ວເອົາເອື້ອຍມາຫຼິ້ນນຳແດ່ເດີ. ບໍ່ແຫຼະ ຖ້າເຈົ້າແລ້ວໄປຫຼິ້ນໄປຂຸດຂີ້ຫຼອດຂີ້ນາຍ. ໂອ້ຍ ເຮົາບໍ່ມີລົດເນາະ. ມັນບໍ່ມີຕົວດຽວນັ້ນ ຕົວລົດນັ້ນ. ກໍມີລົດໄດ້ໄປຢູ່ເນາະ. ປະຈຳແຫຼະ ກໍມີລົດນະ ມັນເມື່ອຍຢູ່ເຮືອນ. ເຮົາຢາກໄປຢູ່ຂຸດຈິລໍ. ຢູ່ເຮືອນກໍຍັງບໍ່ໄດ້ຢູ່ ຊື້ໄປຫານ້ຳໝອງທຳໄມ. ໄປຂຸດຈິລໍເຮົາໄປ. ຊິໄດ້ຄົນມັນຫຼາຍຫາທາງນີ້ນະ. ມື້ນັ້ນກໍໄປ. ໃສ່ນ້ຳປາ ນ້ຳຕານໜ້ອຍໜຶ່ງ ບໍ່ມີນ້ຳຕານເນາະ. ນ້ຳປາແມ່ດຽກໃສ່. ບໍ່ ມັນບໍ່ເປັນແທ່ງ. ມັນບໍ່ເປັນແນວບໍ່? ເບິ່ງພີ່ນ້ອງ ຊິເບິ່ງສີມືນ້ອງກະລອກທອດໄຂ່ໄກ່. ເຄັມແນ່ນອນ ເຮົາທອດນະ. ສາມໜ່ວຍ ໃສ່ນ້ຳ ໃສ່ອິວ. ພໍແລ້ວ. ບໍ່ ບໍ່ກິນຫຼາຍ ຈົນຢ້ານລາວແລ້ວ. ເປັນຈັ່ງໃດ ອັນ ບໍ່ໄດ້ຜັນເລກເດັດເລກຫຍັງບໍ່ຄູ່ມື້ນີ້? ງຽບເລີຍ. ເຫັນບໍ່ ເຄີຍເລື່ອນເຫັນບໍ່ປາໃຫຍ່? ເຫັນ. ເຂົາໄດ້ປາໃຫຍ່ ເລກອອກປາໃຫຍ່ສອງງວດເລີຍເນາະ. ບໍ່ ໂພດໂພປາ. ເສຍດາຍ. ເຈົ້າຄືບໍ່ຊື້? ເສຍດາຍຢູ່ ຂ້ອຍເລື່ອນບໍ່ເຫັນມື້ທຳອິດນະ ໄດ້ຍິນແຕ່ຄົນເວົ້າ. ເຮົາເຫັນ ເຮົານະເຫັນຕັ້ງແຕ່ມື້ທຳອິດພຸ້ນ. ແລ້ວອອກປາອີ່ຫຼີເນາະ. ປ້າ ເຮົາວ່າປານີ້ໃຫຍ່ອີ່ຫຼີ ເຮົາວ່າ. ປາໃສຊິໃຫຍ່ແທ້ປົກກະຕິ? ປາບຶກໃຫຍ່ແລ້ວ ປາບຶກ. ອ້າວ ມັນບໍ່ເຄີຍມີນີ້ ປານ້ຳຈືດຊິໄປໃຫຍ່ຮອດ 300 ໂລ. ຫາກລ້ຽງນີ້ເຖົ້າກ່ອນ ເພື່ອຊິເຫັນປະມານນັ້ນ 30 ປີກໍຍັງບໍ່ຢາກຮອດແລ້ວ. ປາພັນປີເດ້ນະ. ເຂົາເອົາຂຶ້ນມາກິນນີ້ ເຂົາຊິກ້າກິນບໍ່? ຈັກແລ້ວ ຈົນເອົາລົດໄຖພອດໄປແກ່ເອົາລະ. ແຕ່ເປັນ ຈັກໂລກໍ ເຄີຍລົງໄປ 300 ທາງບ້ານ ສ່ຳຄວາຍ ຄວາຍເຖິກນີ້ຍັງໂຕລະ 200. ສະແດງເຂົາວ່າ ເຫັນປາໃຫຍ່ຂຶ້ນມາບໍ່ໄດ້ນີ້ ຊິມີຄົນຕາຍຜູ້ໜຶ່ງ ແລ້ວກໍບໍ່ມີໃຜກ້າກິນອີກໄດ໋ ບໍ່ໃຫ້ເອົາຂຶ້ນ. ຫາງມັນກໍໃຫຍ່ນີ້ເນາະ. ໃຫຍ່ແຮງ. ຄອບຄົວໃຫຍ່ໆຫັ້ນນະ ກິນແຕ່ຫາງມັນນະ ຫາງວາງໃບພັດ. ໂອ້ຍ ໝູ່ບ້ານຍັງກິນບໍ່ເບິດເນາະ ເບິດໝູ່ບ້ານນະ. ປາສະຫຼາມນ້ຳຈືດ. ທຳອິດເຮົາຄິດວ່າເຂົາເປັນ AI ໄດ໋ ທຳອິດນະ. ແລ້ວແມ່ນເລື່ອງຈິງເນາະ. ຄິດ ຍັງບໍ່ສຸດ ໄດ້ແລ້ວ ຕົກລົງເຄິ່ງດຽວ ໄດ້ແຄ່ເຄິ່ງດຽວໃສ່ລົດນະ. ຊ່ຳຊິກິນເນາະ. ຂ້ອຍບໍ່ກ້າເອົາຊ້ຳຂ້ອຍນະ ຈັກເຂົາໄປເອົາໄດ້ຈັ່ງໃດ ຫຼືວ່າມັນຊິຕາຍບໍ່ ມັນຂຶ້ນມາເນາະ. ເຂົາວ່າຖືກເບັດນີ້ເອົາບໍ່ຢູ່ນະປານນັ້ນ. ຖືກຫຍັງກໍບໍ່ຢູ່ ໄປອວນກໍບໍ່ຢູ່ ຈັກມັນໄປຖືກຫຍັງ. ຈັກ ຂ້ອຍຢ້ານແຕ່ວ່າແບບ ມັນເຫຍົາບໍ່ຈັກ ມັນເຫຍົາໜ້າໄມ້ບໍ່ ຫຼືຈັ່ງໃດ ຫຼືວ່າ ປາໃນທະເລເດ້ ປາມັນຂຶ້ນມາຕາຍຫັ້ນ ເຂົາວ່າ ຫຼືວ່າອັນນັ້ນບໍ່ ຫຼືວ່າເຈົ້າຖິ່ນເຈົ້າທາງເພິ່ນມາບອກເລກບໍ່? ເອົ້າ ມາບອກວ່າພວກອັນນັ້ນຕິ ບັດເອົາມັນ ບອກເລກຄົນລາວ. ເອົ້າ ຄິດເບິ່ງກວ່າ ສອງງວດຕິດເລີຍ ເລກປາໃຫຍ່ເບິດ. ຫາກເຂົາກິນຫຼືບໍ່ແລະເນາະ? ກິນເລີຍ. ກິນຫຍັງ? ປາໃຫຍ່ນັ້ນນະ. ເຈົ້າເຫັນເຂົາຄົວຢູ່ ເຂົາກໍກິນຢູ່ແລ້ວ. ເອົາຂຶ້ນກິນນ້ຳພວກນີ້ແກ່ໃສ່ລົດ. ເຂົາປັນກັນເບິດບ້ານເນາະ. ໂອ້ຍ ໂອ້ຍ ເອົາໄປເຮັດຊີ້ນຫຼອດເຂົ້າຮ້ານອາຫານ. ຄືຊິໄດ້ຢູ່ແບບນີ້ນະ. ກົ້ມເປັນ 2 ປີ. ຫາກກໍຄືຊິບໍ່ແຊບດອກ ມັນເຖົ້າແລ້ວບາດ. ບໍ່ແນ່ ເທື່ອມັນຄັກແຮງ ຄືຊິມັນຈຸຍໆ ໂອ້. ໝູຄວາມໃຫຍ່ນະ ໄດ້ແຕ່ເຄິ່ງດຽວ ມັນຈະລົດແຕກໆ ພໍຈະຍົກຂາຍຊື່ໆ. ບໍ່ ຕັ້ງແຕ່ທອດໄຂ່ກໍເປັນ ສະເພາະຈັ່ງ ເຮົາເຮັດສູດເຈົ້າ ມີລູກມີເຕົ້າ. ອີກແລ້ວວ່າເຮົາເຮັດສູດເຈົ້າ ຕັກເຂົ້າໂຮງໃສ່ຈານ ແລ້ວກໍເຄາະປອກໆ ແລ້ວກໍຊິຕັກກິນໃຫ້ມັນຊັກ. ທອດໄຂ່ ເຈົ້າກໍເຮັດໃຫ້ນ້ຳມັນເຫ່ຍອອກດີກວ່າ. ເຮັດໃຫ້ມັນເຫ່ຍອອກນີ້. ໂອ້ ຕາມຂອບ ອອກແບບນີ້ ນະ ມັນຊິຕິດບໍ່? ມັນຊິຕິດ. ໝໍ້ເຮົາແຮງບໍ່ມາດຕະຖານ ຕິດເດ້ໝໍ້. ຕ້ອງເອົາໂຄລີຄິງ ໂຄລີຄິງ. ອ້າວ ໝໍ້ທອດໄຂ່ບໍ່ຕ້ອງໃຊ້ນ້ຳມັນ ໄລ່ນ້ຳມັນນັ້ນເນາະ. ໄປໄດ້ລູກເຈົ້າ. ໂອ້ ກາງເວັນນີ້ກໍເມືອພາມັນໄປໂຮງໝໍແລ້ວນີ້ ຕາມໝໍນັດ. ໄປວານນີ້ເພິ່ນວ່າໃຫ້ໄປ 5 ມື້ ເພິ່ນວ່າ. ນັດຢູ່ໃສແຫຼະ? ນີ້ນະ ໂຮງໝໍຫວຽດ ລາວຫວຽດນີ້. ເຈົ້າຢ່າປີ້ນແບບນັ້ນ ທອດໄຂ່ນະ. ເບິ່ງ ຊິເຮັດໃຫ້ເບິ່ງນີ້ ນີ້ໆໆ ບໍ່ຕ້ອງໄປນີ້. ເຮີ້ຍ ມັນກໍໄໝ້ຢູ່ບໍ່ແຫຼະ? ມັນເປັນເອກະລັກຂອງປີ້ນໄຂ່ເດ້. ມັນຢາກຕິດໝໍ້ເດ້. ໂອ້ ເອົາ ພີ່ນ້ອງ ຄລິບນີ້ກໍໄດ້ ຖືວ່າຍືດຍາວເຕີບແລ້ວໄດ໋ນີ້ເນາະ. ໂອ້ ວ່າຕັດຜົມແລ້ວ ໜວດຍາວອີກແລ້ວບໍ່ບັດເຈົ້ານະ? ຮະ ຕັດຜົມຈະໜວດຍາວອີກແລ້ວ. ໂຕ ຈັກມາຫາເຮົາ. ເປັນໃດ ຮູ້ສຶກດູດີຢູ່ບໍ່? ບໍ່ນະ ໜວດຍາວນະ. ໄປຕັດໜວດບາດນີ້ ລົກເອົາແມ່. ນີ້ຍາວພໍສົມຄວນພີ່ນ້ອງເອີຍ ມີແຕ່ວ່າຊິໄດ້ຈົບຄລິບລົງຊ່ຳນີ້ກ່ອນ ຊິເລົ່າເລື່ອງຜີໃຫ້ນ້ອງແຕ່ຟັງກ່ອນເດີບາດນີ້. ໄດ້ ໄດ້ ໄດ້. ເມຍສ້າງຫັ້ນນະ ບໍ່ຜູ້ຊ່ວຍນະບໍ່? ເຮົາມັກຟັງຢູ່. ຮະ? ເຮົາເບິ່ງຢູ່ຄລິບ ມັນບໍ່ຄັກບໍ່ແນ່ ຢາກເບິ່ງ ຢາກຟັງເຈົ້າເລົ່າ ເລົ່າເດີ. ໂອເຄ. ບໍ່.